ສປປ ລາວ ສົ່ງສະແກມເມີຊາວໄທຫ້າຄົນກັບຄືນປະເທດ ຫຼັງຈາກທາງການລາວກວາດລ້າງເຄືອຂ່າຍເວັບພະນັນໃນນະຄອນຫຼວງວຽງຈັນ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບ ສປປ ລາວ ສົ່ງສະແກມເມີຊາວໄທຈຳນວນຫ້າຄົນກັບຄືນປະເທດ ຫຼັງທາງການລາວມີການກວາດລ້າງສະແກມເມີຢ່າງໜັກໃນຂອບເຂດນະຄອນຫຼວງວຽງຈັນ. ວັນທີ 25 ສິງຫາ 2026 ເຈົ້າໜ້າທີ່ກອງກຳກັບການກວດຄົນເຂົ້າເມືອງຈັງຫວັດໜອງຄາຍ ຮ່ວມກັບຕຳຫຼວດໜອງຄາຍ ແລະ ໜ່ວຍງານທີ່ກ່ຽວຂ້ອງ ໄດ້ເດີນທາງໄປຮັບຕົວຄົນໄທຫ້າຄົນທີ່ດ່ານຂົວມິດຕະພາບລາວໄທແຫ່ງທີ 1 ນະຄອນຫຼວງວຽງຈັນ ພາຍຫຼັງທາງການຂອງ ສປປ ລາວ ດຳເນີນປະຕິບັດການກວາດລ້າງ ແລະ ຈັບກຸມເຄືອຂ່າຍເວັບພະນັນອອນລາຍຢ່າງຕໍ່ເນື່ອງໃນນະຄອນຫຼວງວຽງຈັນ. ຫຼັງຈາກຮັບຕົວແລ້ວ, ຄົນໄທທັງຫ້າຄົນໄດ້ຖືກນຳຕົວໄປຍັງກອງກຳກັບການກວດຄົນເຂົ້າເມືອງຈັງຫວັດໜອງຄາຍ ເພື່ອໃຫ້ຄະນະສະຫະວິຊາຊີບດຳເນີນການສຳພາດ ແລະ ມີການຄັດແຍກຜູ້ເສຍຫາຍ ພ້ອມກວດສອບຂໍ້ມູນຄະດີ ແລະ ກະເຄສ ID ຢ່າງລະອຽດຕາມກົນໄກການສົ່ງຕໍ່ລະດັບຊາດ ເພື່ອຄັດແຍກ ແລະ ກະຄຸ້ມຄອງບຸກຄົນທີ່ອາດຈະຕົກເປັນເຫຍື່ອການຄ້າມະນຸດ ຫຼືວ່າການບັງຄັບໃຊ້ແຮງງານຕາມຫຼັກມາດຕະຖານສາກົນ. ຜົນການກວດສອບພົບວ່າທັງຫ້າຄົນບໍ່ມີໝາຍຈັບ ແລະ ກໍບໍ່ມີຂໍ້ມູນແບບເຄສ ID ແລະ ເຄີຍເດີນທາງອອກນອກປະເທດຜ່ານດ່ານຖືກຕ້ອງຕາມກົດໝາຍ. ຂະນະດຽວກັນ, ສຳນັກງານຈັດຫາງານຈັງຫວັດໜອງຄາຍໄດ້ດຳເນີນຄະດີກັບທັງຫ້າຄົນ ໃນຂໍ້ຫາເລື່ອງຂອງການອອກໄປເຮັດວຽກນອກປະເທດໂດຍບໍ່ໄດ້ແຈ້ງຕາມຂັ້ນຕອນທີ່ກຳນົດໃນກົດໝາຍ. ຈາກການສອບປາກຄຳ ແລະ ກວດສອບປະຫວັດການເດີນທາງ ພົບວ່າທັງຫ້າຄົນເຄີຍເຮັດວຽກເປັນແອດມິນເວັບພະນັນຢູ່ປະເທດກຳປູເຈຍ ກ່ອນຈະຍ້າຍມາເຮັດວຽກທີ່ ສປປ ລາວ ໃນເວັບພະນັນ ຢູຟາ 888 ໃນຊ່ວງທ້າຍປີ 2025 ທີ່ອາຄານແຫ່ງໜຶ່ງໃກ້ກັບຄາສິໂນ ST Vegas ບໍລິເວນດ່ານສາກົນຂົວມິດຕະພາບລາວໄທແຫ່ງທີ 1. ຕໍ່ມາເມື່ອວັນທີ 18 ກໍລະກົດ ປີ 2026 ທາງການຂອງ ສປປ ລາວ ໄດ້ດຳເນີນການປະຕິບັດການກວາດລ້າງ ແລະ ຈັບກຸມເຄືອຂ່າຍດັ່ງກ່າວ ພ້ອມດຳເນີນຄະດີຕາມກົດໝາຍ. ຫຼັງຈາກຂັ້ນຕອນຄະດີສິ້ນສຸດ, ທັງຫ້າຄົນຈຶ່ງຖືກສົ່ງກັບປະເທດໄທ ຜ່ານດ່ານພົມແດນຂົວມິດຕະພາບລາວໄທແຫ່ງທີ 1 ກໍຄືຈັງຫວັດໜອງຄາຍ. ອັນນີ້ກໍຄືເນື້ອໃນຂອງຂ່າວເນາະ. ຊ່ວງນີ້ການປາບປາມສະແກມເມີໃນລາວຖືວ່າຍັງດຸເດືອດພໍສົມຄວນ, ເຊິ່ງວ່າເຫັນໄດ້ຈາກການກວາດລ້າງແບບຈິງຈັງເນາະ, ສ່ວນໃຫຍ່ກໍຄືຈັບໄດ້ ແລ້ວກໍຈະມີການຄັດແຍກສອບສວນ ແລ້ວກໍມີການສົ່ງກັບປະເທດຕົ້ນທາງ. ສ່ວນໃຫຍ່ຈະບໍ່ໄດ້ດຳເນີນຄະດີຢູ່ໃນລາວເນາະ, ກໍຄືຈັບແລ້ວກໍສົ່ງ, ຈັບແລ້ວກໍສົ່ງ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ບຸກກວດຄົ້ນສາມຈຸດຕ້ອງສົງໄສ ທີ່ວ່າກ່ຽວຂ້ອງກັບເລື່ອງຂອງການກໍ່ອາຊະຍາກຳທາງໄຊເບີ ຢູ່ເຂດຕະຫຼາດຊັງຈຽງ ສາມາດຄວບຄຸມຕົວຜູ້ຕ້ອງສົງໄສໄດ້ 100 ກວ່າຄົນ. ວັນທີ 22 ສິງຫາ 2026 ເຈົ້າໜ້າທີ່ສະເພາະກິດສັງກັດກະຊວງປ້ອງກັນຄວາມສະຫງົບ ໄດ້ເປີດປະຕິບັດການກວດຄົ້ນສະຖານທີ່ເປົ້າໝາຍສາມແຫ່ງ ທີ່ຄາດວ່າມີຄວາມພົວພັນກັບຂະບວນການກໍ່ອາຊະຍາກຳທາງອິນເຕີເນັດ ໃນເຂດຕະຫຼາດຊັງຈຽງ ບ້ານສີຖານ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ສະຖານທີ່ທັງສາມຈຸດປະກອບມີ ຈຸດທີໜຶ່ງ ໂຮງແຮມຊານຈຽງຄາຍຢວນ ແລະ ຈຸດທີສອງ ກໍຄືອາພາດເມັນໄຄຊາ ແລະ ຈຸດທີສາມ ກໍຄືໂຮງແຮມໄຮຢືສາກົນ. ຈາກການກວດຄົ້ນ, ເຈົ້າໜ້າທີ່ສາມາດຄວບຄຸມຕົວຜູ້ຕ້ອງສົງໄສທັງໝົດແມ່ນ 103 ຄົນ, ໃນນັ້ນມີເພດຍິງ 12 ຄົນ, ໂດຍເປັນຊາວຕ່າງປະເທດທັງໝົດສີ່ສັນຊາດ ປະກອບມີ ສັນຊາດອິນໂດເນເຊຍ 63 ຄົນ, ເປັນເພດຍິງແປດຄົນ, ສັນຊາດຫວຽດນາມ 32 ຄົນ, ເປັນເພດຍິງສີ່ຄົນ, ສັນຊາດຈີນເຈັດຄົນ, ສັນຊາດໄຕ້ຫວັນໜຶ່ງຄົນ. ນອກຈາກການຄວບຄຸມຕົວບຸກຄົນແລ້ວ, ເຈົ້າໜ້າທີ່ຍັງໄດ້ຍຶດຂອງກາງຈຳນວນຫຼາຍທີ່ຄາດວ່າມີຄວາມພົວພັນກັບການກໍ່ອາຊະຍາກຳ, ປະກອບດ້ວຍຄອມພິວເຕີຕັ້ງໂຕະ 135 ໜ່ວຍ, ຄອມພິວເຕີໂນ້ດບຸກເຈັດໜ່ວຍ, ໂທລະສັບມືຖື 199 ໜ່ວຍ, ເຫຼົ້າເຖື່ອນ 36 ແກັດ, ລວມແມ່ນ 216 ແກ້ວ ແລະ ຢາສູບເຖື່ອນອີກ 50 ແກັດ. ຕາມຂໍ້ມູນເບື້ອງຕົ້ນ, ຜູ້ຖືກຄວບຄຸມຕົວ ແລະ ຂອງກາງທີ່ກວດຍຶດໄດ້ ກຳລັງຖືກນຳໄປກວດສອບຢ່າງລະອຽດ ເພື່ອພິສູດຄວາມພົວພັນກັບການຫຼອກລວງຜ່ານລະບົບອອນລາຍ ຫຼືວ່າອາຊະຍາກຳທາງໄຊເບີຮູບແບບອື່ນໆ. ປັດຈຸບັນເຈົ້າໜ້າທີ່ກຳລັງເລັ່ງສອບສວນ ແລະ ກໍມີການຂະຫຍາຍຜົນໄປຫາຜູ້ຮ່ວມຂະບວນການ ຫຼືວ່າຜູ້ຢູ່ເບື້ອງຫຼັງ, ພ້ອມທັງດຳເນີນຄະດີກັບຜູ້ກ່ຽວຂ້ອງຕາມກົດໝາຍ. ການປະຕິບັດການໃນຄັ້ງນີ້ສະທ້ອນໃຫ້ເຫັນເຖິງຄວາມເຂັ້ມງວດຂອງເຈົ້າໜ້າທີ່ໃນການປາບປາມອາຊະຍາກຳທາງອິນເຕີເນັດ ເພື່ອຮັກສາຄວາມສະຫງົບ ແລະ ຄວາມປອດໄພຂອງສັງຄົມ. ອັນນີ້ຄືເນື້ອໃນຂອງຂ່າວເນາະ. ນີ້ໜ້າຈະເປັນຄັ້ງທີສອງທີ່ວ່າເພິ່ນລົງໄປກວດກາໃນເຂດໄຊນາທາວ ໃນເຂດຊັງຈຽງເນາະ, ເຊິ່ງວ່າຫຼາຍຄົນໜ້າຈະຮູ້ຈັກກັນ ເພາະວ່າເຂດນັ້ນຈະເປັນແຫຼ່ງທີ່ຢູ່ອາໄສ ແລະ ກໍເປັນແຫຼ່ງຄ້າຂາຍຂອງຄົນຈີນຊະສ່ວນໃຫຍ່ທີ່ຢູ່ໃນຂອບເຂດຂອງນະຄອນຫຼວງວຽງຈັນ, ເຊິ່ງເຮົາຈະເອີ້ນວ່າໄຊນາທາວກໍໄດ້ເນາະ, ເພາະວ່າສ່ວນໃຫຍ່ຈະມີແຕ່ຄົນຈີນທີ່ວ່າອາໄສຢູ່ຫັ້ນ. ເຊື່ອວ່າຍັງມີອີກຫຼາຍເນາະ ສຳລັບສະແກມເມີຢູ່ໃນເຂດນັ້ນ, ແຖວໂຮງແຮມ ແລະ ກໍອາພາດເມັນຕ່າງໆ. ກະລໍຖ້າເບິ່ງເນາະວ່າເຈົ້າໜ້າທີ່ເພິ່ນຊິລົງໄປກວາດລ້າງອີກຫຼືບໍ່. ຖ້າວ່າມີຄວາມຄືບໜ້າ ເຮົາຈະລາຍງານເພີ່ມເຕີມ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເມືອງສີໂຄດຕະບອງເດີນໜ້າຈັດລະບຽບປ້າຍ, ມີການຍຶດປ້າຍ 74 ອັນ ແລະ ກໍມີການປັບໃໝສາມກໍລະນີ. ໃນວັນທີ 25 ສິງຫາ 2026 ທາງການຂອງເມືອງສີໂຄດຕະບອງໄດ້ສືບຕໍ່ໃນການດຳເນີນການຈັດລະບຽບ ແລະ ກະແກ້ໄຂຄວາມບໍ່ເປັນລະບຽບຮຽບຮ້ອຍຕາມແນວຖະໜົນສາທາລະນະ ໂດຍໄດ້ລົງກວດກາຢູ່ສອງເສັ້ນທາງສຳຄັນ ເພື່ອຈັດການກັບການວາງປ້າຍໂຄສະນາ ແລະ ກະສິ່ງກີດຂວາງທີ່ລຸກລ້ຳພື້ນທີ່ສາທາລະນະ. ຜົນຈາກການລົງກວດກາ, ເຈົ້າໜ້າທີ່ໄດ້ເກັບກູ້ ແລະ ກະຍຶດປ້າຍໂຄສະນາທີ່ວ່າຕິດຕັ້ງບໍ່ຖືກລະບຽບ ຫຼືວ່າວາງກີດຂວາງທາງສັນຈອນ ລວມທັງໝົດແມ່ນ 74 ປ້າຍ. ນອກຈາກນັ້ນຍັງໄດ້ດຳເນີນການສຶກສາອົບຮົມ ແລະ ການຕັກເຕືອນຜູ້ປະກອບການຢູ່ຈຸດເກີດເຫດຫຼາຍກວ່າ 30 ກໍລະນີ ແລະ ດຳເນີນການປັບໃໝຕາມລະບຽບກົດໝາຍອີກສາມກໍລະນີ. ທາງການເມືອງສີໂຄດຕະບອງຂໍຮຽກຮ້ອງມາຍັງຜູ້ປະກອບການ ແລະ ກະເຈົ້າຂອງຮ້ານທຸກແຫ່ງ ໃຫ້ຮ່ວມກັນຮັກສາຄວາມເປັນລະບຽບຮຽບຮ້ອຍຂອງເມືອງ ໂດຍຫ້າມວາງປ້າຍໂຄສະນາ ຫຼືວ່າສິ່ງຂອງອື່ນໆລຸກລ້ຳເທິງທາງຍ່າງ ຫຼືວ່າຟຸດບາດ ຫຼືວ່າພື້ນທີ່ສາທາລະນະ, ພ້ອມທັງຫ້າມຕິດຕັ້ງປ້າຍໂດຍພາລະການ ຫຼືວ່າບໍ່ໄດ້ຮັບອະນຸຍາດ. ສຳລັບຜູ້ປະກອບການທີ່ມີຄວາມປະສົງຈະຕິດຕັ້ງປ້າຍໂຄສະນາ ຫຼືວ່າປ້າຍປະຊາສຳພັນເພື່ອໂຄສະນາສິນຄ້າ ແລະ ບໍລິການຂອງຕົນ ຄວນເຂົ້າໄປປະສານງານ ແລະ ຂໍອະນຸຍາດກັບຫ້ອງການວັດທະນະທຳ ແລະ ການທ່ອງທ່ຽວຂອງເມືອງສີໂຄດຕະບອງ ກ່ອນດຳເນີນການຕິດຕັ້ງ ເພື່ອໃຫ້ເປັນໄປຕາມລະບຽບ ແລະ ກົດໝາຍ. ການດຳເນີນການໃນຄັ້ງນີ້ມີເປົ້າໝາຍເພື່ອຈັດລະບຽບພູມສັນຖານຂອງເມືອງໃຫ້ມີຄວາມເປັນລະບຽບຮຽບຮ້ອຍ, ສະອາດງາມຕາ ແລະ ຮັບປະກັນຄວາມສະດວກ ພ້ອມທັງຄວາມປອດໄພໃນການສັນຈອນຂອງປະຊາຊົນ. ອັນນີ້ຄືເນື້ອໃນຂອງຂ່າວທັງໝົດທີ່ວ່າເຮົາເກັບມາເລົ່າໃນມື້ນີ້. ແລະ ບັດນີ້ເຮົາຂໍຝາກເນາະ ສຳລັບທ່ານໃດທີ່ວ່າມີແຜນຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ໃນຊ່ວງນີ້ຖືວ່າກຳລັງດີ ເພາະວ່າແຫຼ່ງທ່ອງທ່ຽວກຳລັງກັບມາຄຶກຄັກ, ນັກທ່ອງທ່ຽວກຳລັງເຂົ້າມາຫຼາຍ. ແຕ່ວ່າຢ່າລືມເນາະ ສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ ຫາກທ່ານບໍ່ມີຂໍ້ມູນພຽງພໍ. ທ່ານສາມາດເຂົ້າໄປຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ migula.com ເຊິ່ງວ່າເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວຟຣີ. ຂໍ້ມູນທີ່ທ່ານຈະໄດ້ມີຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ການລົງທະບຽນຈະມີສາມຮູບແບບ: ລົງທະບຽນດ້ວຍເບີໂທລະສັບ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກ. ທ່ານທີ່ຍັງລົງທະບຽນບໍ່ເປັນ ກົດລິງເຂົ້າເບິ່ງໃນຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ມານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.